ສະບາຍດີ ນ້ອງ MPL01 ສຸວັນນີ ເອິນທະວັນ ຕົວແທນແຂວງຊຽງຂວາງ. ໂດຍ ຢ່າງແລກກໍຄືຢູ່ເຮືອນນ້ອງກໍມີຫັດຖະກຳຕ່ຳຫູກເນາະ ເລີ່ມມາແຕ່ລຸ້ນຍ່າແລ້ວ ກໍເລີຍຢາກມາປະກວດເວທີນີ້ ເພື່ອຈະສົ່ງເສີມຜ້າໄໝລາວໃຫ້ທຸກຄົນໄດ້ຮູ້ຈັກແບບກວ້າງໄກ ໃຫ້ຊາວໜຸ່ມລາວໄດ້ເຂົ້າເຖິງຜ້າໄໝລາວ ຄວາມສວຍງາມຂອງຜ້າໄໝລາວຫຼາຍຂຶ້ນ. ໂດຍການເຂົ້າກອງປະກວດນີ້ກໍແມ່ນສິ່ງທີ່ດີຫຼາຍ ເພາະວ່າສາມາດປັບບຸກຄະລິກເຮົາໄດ້ ຈາກທີ່ກອງປະກວດກໍໃຫ້ຄວາມຮູ້ເຮົາຫຼາຍຢ່າງ ກໍຄືບໍ່ວ່າຈະເລື່ອງນັ່ງ ເລື່ອງລຸກ ເລື່ອງນົບ ເລື່ອງຫຍັງ ກອງປະກວດຈະຊັບພອດໃຫ້ ແບບວ່າສອນໃຫ້ເຮົາຮູ້. ຍ່າງບໍ່ໄດ້ ກອງປະກວດກໍຈະສອນໃຫ້ເຮົາຍ່າງງາມຂຶ້ນ ບຸກຄະລິກກະພາບດີຂຶ້ນ. ແລະ ນ້ອງຕັ້ງໃຈມາປະກວດໃນຄັ້ງນີ້ ກໍເພື່ອຢາກສົ່ງເສີມຜ້າໄໝລາວຢ່າງແທ້ຈິງ, ຢາກໃຫ້ຜ້າໄໝລາວເຮົາໄດ້ມີຄົນຮູ້ຈັກ, ຄົນຈາກຕ່າງປະເທດໄດ້ຮູ້ຈັກໄດ້ຫຼາຍຂຶ້ນ. ນ້ອງເຊື່ອວ່າຖ້ານ້ອງຫາກໄດ້ມົງເວທີນີ້ ຫຼືວ່າຫາກໄດ້ເປັນນາງສາວຜ້າໄໝລາວ, ນ້ອງຈະເຜີຍແຜ່ວັດທະນະທຳລາວ, ຜ້າໄໝລາວໃຫ້ຄົນໄດ້ຮູ້ຢ່າງກວ້າງໄກແນ່ນອນ. ຝາກທຸກຄົນແດ່ເດີ ເປັນກຳລັງໃຈໃຫ້ນ້ອງ MPL01 ສຸວັນນີ ເອິນທະວັນ ຕົວແທນແຂວງຊຽງຂວາງ. ຝາກເປັນແຮງເຊຍແຮງໃຈໃຫ້ນ້ອງແດ່ເດີ ແລະ ສາມາດໂຫວດໃຫ້ນ້ອງໄດ້ໃນເພຈນາງສາວຜ້າໄໝລາວ MPL01 ເດີ. ໂດຍ ແລະ ຮອບພຣີລິມຂອງເຮົາແມ່ນວັນທີ 21 ເດືອນ 7 ປີ 2026 ນີ້ເດີ ຢູ່ທີ່ຕຳໜັກຜ້າໄໝລາວ ແລະ ຮອບໄຟນໍແມ່ນວັນທີ 25 ເດືອນ 7 ຢູ່ທີ່ໄອເຕັກມໍ ຕຶກເກົ່າ ຊັ້ນ 2 ເດີ. ຝາກທຸກຄົນມາເປັນແຮງເຊຍແຮງໃຈໃຫ້ນ້ອງ ແລະ ໝູ່ເພື່ອນອີກ 24 ຄົນແດ່ເດີ. ໂອເຄ ຂອບໃຈຫຼາຍ ໆ. ໂດຍ ຂອບໃຈ.